ທີ່ເມືອງຫາດຊາຍຟອງ ນະຄອນຫຼວງ ຊົກໄປແລ້ວ 69 ຄັ້ງ ຊະນະ 57 ເສຍ 19 ຄັ້ງສຸດທ້າຍຊະນະນັອກ ທາງດ້ານຄູ່ຕໍ່ສູ້ມາເນາະ ນັອກຂຸນຊ້າງ ຢູ່ທີ່ເວທີມວຍຊົ່ວຄາວ ແຂວງຄຳມ່ວນ. ເອົາລະ ບໍ່ຊ້ຳຫວາ ຄວາມໃຝ່ຝັນຢາກ ໂອ້ ແປກ ນ້ອງໂອ ຄວາມໃຝ່ຝັນຢາກໄດ້ເມຍ ໄປໃຫ້ໄດ້ ນັກມວຍໃນດວງໃຈແມ່ນວັນສະຫຼອງ ຫຼ່ຽມລາວດີ ສິດ ຕໍ່ນ້ອງ. ເອົາລະ ທັກທາຍສະບາຍດີໃນຍົກທີໜຶ່ງ ນັກມວຍຈາກປະເທດໄທ ມຸມແດງ ທະວີສັກ ນັກມວຍຈາກ ສປປ ລາວ ນ້ອງໂອ ວິທະຍາຄານສັນຕິບານປະຊາຊົນ. ຕິດຕາມຊົມໄລຟ໌ສົດເນາະ ຕອນນີ້ການນຳຂັ້ນສູງຂອງວິທະຍາຄານສັນຕິບານປະຊາຊົນເບິ່ງໄລຟ໌ສົດຢູ່ ໂດຍສະເພາະແມ່ນທ່ານ ພົນກະຕະມາ ບຸນຊະນະ ສິມມາລາວົງ ຜູ້ອຳນວຍການວິທະຍາຄານສັນຕິບານປະຊາຊົນເນາະ ຕິດຕາມເບິ່ງໄລຟ໌ສົດຢູ່ ຖືວ່າໃຫ້ການຊຸກຍູ້ສົ່ງເສີມນ້ອງໂອມາຕະຫຼອດເນາະ ທ່ານ ພົນກະຕະມາ ບຸນຊະນະ ສິມມາລາວົງ ແລະກະທາງເຊຍລາ ເພັດແດນໃຕ້. ມວຍຄູ່ນີ້ສູ້ກັນດ້ວຍປະຕິພານໄຫວພິບ ສູ້ກັນດ້ວຍຝີມື ເປັນມວຍທີ່ວ່າກະດູກຊົ່ວໂມງບິນ ຖືວ່າ ໂອ້ໂຫ ສຸດຍອດເນາະ ປະສົບການກະດູກຊົ່ວໂມງບິນຖືວ່າຫຼາກຫຼາຍ ຖືວ່າໂຊກໂຊນເນາະ ຜ່ານຮ້ອນຜ່ານໜາວ ຜ່ານເວທີມາດຕະຖານມາຢ່າງໂຊກໂຊນເນາະ ນັກມວຍມຸມຟ້າ ແລະ ນັກມວຍມຸມແດງ. ມຸມຟ້າ ທະວີສັກ ຈາກປະເທດໄທ ມຸມແດງ ນ້ອງໂອ ຈາກ ສປປ ລາວ. ມວຍຄູ່ນີ້ໃຜນັອກໃຜ ໃຜຊະນະໃຜ ຕິດຕາມກັນຕໍ່ໄປທ່ານຜູ້ຊົມ. ຈັບຕາດີໆ ມວຍຄູ່ນີ້ ສິລະປະການຕໍ່ສູ້ແມ່ໄມ້ມວຍລາວ ພົບກັບສິລະປະການຕໍ່ສູ້ຂອງແມ່ໄມ້ມວຍໄທ ພົບກັນຢູ່ທີ່ເວທີມວຍຊົ່ວຄາວ ສວນນ້ຳພຸ ນະຄອນຫຼວງວຽງຈັນ ສປປ ລາວ. ສິລະປະການຕໍ່ສູ້ທັງສອງຊາດ ມື້ນີ້ມາພົບກັນໃນຮູບແບບມວຍລາວ. ຍ່າງເຂົ້າຫາ ຕັ້ງກາດສູງ ນ້ອງໂອ ຕີ ສຽບເຂົ້າຊ້າຍ ໂຕ້ຄືນ ທະວີສັກ ໃສ່ຫຼັກ ໃສ່ຫຼັກ ສວຍ ແຕ່ວ່າເຊັບນັກມວຍໄດ້ເດັດຂາດເນາະ ທາງດ້ານອາຈານສົມໝາຍ ເບິ່ງຍາວໆ ຄູ່ນີ້ເບິ່ງໄປເດິກໆ ເບິ່ງໄປຍາວໆ ເປັນລະຄອນຊີວິດ ໜັງຊີວິດແນ່ນອນທ່ານຜູ້ຊົມ. ຕ່າງຝ່າຍຕ່າງຖືວ່າປະສົບການນີ້ຫຼາກຫຼາຍໂຊກໂຊນເນາະ ມາດ້ວຍຄວາມໝັ້ນໃຈ ນ້ອງໂອ ນ້ອງໂອ ວິທະຍາຄານສັນຕິບານປະຊາຊົນ ເອັກ ເຊຍລາ ເພັດແດນໃຕ້ ສະກັດທາງເຂົ້າດ້ວຍແຂ້ງຊ້າຍ ທະວີສັກ ເບິດຍົກທີໜຶ່ງ. ມິວສິກ.